ສະບາຍດີເນາະ, ມື້ນີ້ຂ້າພະເຈົ້າຈະມາບອກວິທີການເຕີມບັດໃສ່ບັດມາສເຕີກາດຂອງເຮົາໄວ້ສຳລັບໃຊ້ຈ່າຍອອນລາຍເນາະ. ຂັ້ນທຳອິດໃຫ້ເຮົາເປີດເຂົ້າໄປທີ່ BCL One ຂອງເຮົາເລີຍເນາະ. ເມື່ອເຂົ້າມາແລ້ວໃຫ້ເຮົາກົດບ່ອນໂລໂກ້ຕື່ມເງິນທາງເບື້ອງຊ້າຍລຸ່ມມັນເນາະ, ກົດຕື່ມເງິນໄປເນາະ. ຕື່ມເງິນມັນຈະມີບ່ອນໃຫ້ເຮົາປ້ອນຈຳນວນເງິນເນາະ ໃສ່ ແລ້ວກະນີ້ຂ້າພະເຈົ້າຈະເຕີມໃສ່ 15 ດອນລາເນາະ. ຖືວ່າເຮົາເຕີມມັນຈະຕ້ອງເຕີມເປັນສະກຸນເງິນດອນລາເນາະ. ຕ້ອງໃສ່ 15 ດອນລາເນາະ. ກົດຕໍ່ໄປ ແລ້ວກະໃສ່ຕອບຄຳຖາມດ້ວຍລາຍນິ້ວມືໃນການກົດເນາະ. ອັນນີ້ມາເຕີມຮອດນີ້ ເຮົາຈະມີລາຍລະອຽດຕ່າງໆເນາະ, ເຊັ່ນວ່າ 15 ດອນລາ ຈະມີຄ່າທຳນຽມໃນການເຕີມໃສ່ ຄືວ່າ 4000 ກີບເນາະ, 15 ດອນລາເນາະ. ກໍຈະມີບອກລະອຽດອັດຕາແລກປ່ຽນ ແລ້ວກະຈຳນວນເງິນທຽບເທົ່າ ຄືວ່າເປັນເງິນກີບ 137,000 ເນາະ. ຈາກນັ້ນກໍກົດຊຳລະໄປເລີຍເນາະ. ທາງທະນາຄານຈະຕັດເງິນໃນບັນຊີບັດຂອງເຮົາເນາະ. ແລ້ວກໍມັນຈະເຂົ້າສຳເລັດຮຽບຮ້ອຍເນາະ, ເງິນຈະເຂົ້າໃນບັດມາສເຕີກາດຂອງເຮົາຮຽບຮ້ອຍແລ້ວເນາະ ແລະຈະຫັກເງິນຂອງເຮົາອອກໄປເນາະ. ພຽງເທົ່ານີ້ກໍສຳເລັດໃນການເຕີມເງິນເນາະ. ເຮົາຢາກຮູ້ວ່າເງິນເຂົ້າ ເຮົາເຂົ້າໄປບ່ອນເຄື່ອນໄຫວເນາະ, ມັນຈະມີເງິນເຂົ້າໃນບັດມາສເຕີກາດຂອງເຮົາແລ້ວເນາະ. ອັນນີ້ຈະແມ່ນເຂົ້າ 15 ດອນລາເນາະ. ເມື່ອເຮົາຈະໃຊ້ຈ່າຍອອນລາຍ ເຮົາຕ້ອງໄດ້ປິດເປີດບັດບ່ອນຮູບໃນໂລກນັ້ນເນາະ, ບ່ອນເປີດປິດບັດອອນລາຍເນາະ. ຖ້າເຮົາຈະເຮັດທຸລະກຳຕົວໜຶ່ງໃຊ້ຈ່າຍອັນໜຶ່ງໃນອອນລາຍ ເຮົາຕ້ອງມາເປີດບ່ອນຊ່ອງທີສອງໄວ້ເນາະ, ເປີດໄວ້ຈົນຮອດໜຶ່ງທຸລະກຳສິ້ນສຸດນັ້ນເນາະ. ເຮົາຕ້ອງມາເປີດຕົວນັ້ນໄວ້ເນາະ ເພື່ອໃຊ້ຈ່າຍໄດ້ເນາະ. ເມື່ອເຮົາບໍ່ໄດ້ໃຊ້ຈ່າຍແລ້ວ ເຮົາກໍຕ້ອງປິດມ້ຽນເນາະ, ບ່ອນໂຕຂ້າພະເຈົ້າປິດໄວ້ນີ້ ບ່ອນໂຕຂຽວໆນີ້ໄວ້ເນາະ, ປິດໄວ້ທຸກໆຄັ້ງເນາະ, ຕ້ອງປິດເວລາບໍ່ໄດ້ໃຊ້ງານເນາະ. ພຽງເທົ່ານີ້ກໍສຳເລັດໃນການເປີດປິດບັດ ແລະເຕີມເງິນບັດມາສເຕີກາດເນາະ. ຂໍຂອບໃຈ.